ໂອ້ ຂຸດກໍໃກ້ກັນດີນີ້. ປົກກະຕິຄົນເຮົາ ເອົ້າ ຊັ້ນຊິເອີ້ນວ່າມາຊ່ອຍເນາະ. ອໍ ຢ້ານແຕ່ຫ່າງກັນ. ໂດຍໆ ເອົາເນາະ ສະບາຍດີເນາະ ທາງ ຄັນຊິເວົ້າກໍອ້າຍກັບເອື້ອຍໄດ້ບາດນີ້ພີ່ນ້ອງເນາະ. ແມ່ນ ນີ້ ພີ່ນ້ອງຟັງເອົາແບບເລີ່ມຕົ້ນເລີຍກໍໄດ້ ທີ່ມາທີ່ໄປ ແຕ່ທາງນ້ອງກໍຍັງບໍ່ຮູ້ເນາະ. ເອົາງ່າຍໆຊະ ເປັນແບບໃດຫັ້ນນະ? ປີ້ງກັນຕອນໃດຫັ້ນນະ? ຕອນໃດຫັ້ນນະ? ຕອບໄດ້ໄໝ? ຕອນໃດວະ? ຈຳບໍ່ໄດ້ແລ້ວ. ເພິ່ນຊິຄົບຫາກັນເນາະ. ພີ່ນ້ອງເນາະ ມາພົບມາເຈີກັນອີກຄືເກົ່າ ມາຕໍ່ກັນເມື່ອວານນີ້ພີ່ນ້ອງເນາະ ກະໄດ້ມາໂອ້ລົມພູດຄຸຍນຳກັນ ສຳລັບທາງພີ່ຊາຍກຳລັງຈະມີຄູ່ຮັກຄົນໃໝ່ ຫຼືວ່າມີເມຍຄົນໃໝ່ຫັ້ນແຫຼະພີ່ນ້ອງເນາະ ແຕ່ວ່າກະຕິດຕາມເບິ່ງນຳກັນເນາະ ກະຖືໂອກາດມື້ນີ້ເນາະ ເມື່ອວານນີ້ເຮົາແຈ້ງພີ່ແຈ້ງນ້ອງວ່າຊິເປີດຕົວເນາະ ເປີດຕົວມື້ວັນທີ 14 ກຸມພາ ມື້ນີ້ຊະ ມື້ນີ້ທາງອ້າຍເພິ່ນກະມາເຮັດວຽກຊ່ອຍອີກຄືເກົ່າ ມື້ນີ້ລາວກະ ພີ່ນ້ອງເອີຍ ຂຸດມັນຕ່ຳໆຢູ່ເນາະ ໂອ້ຍ ເອົາ ດຽວໄປເບິ່ງໂສມໜ້າຕານຳກັນເນາະພີ່ນ້ອງເອີຍ ຕ່າງຄົນຕ່າງເປັນໝ້າຍເລີຍພີ່ນ້ອງເອີຍເນາະ ອັນນີ້ກະທາງຜູ້ສາວກະເປັນແມ່ຮ້າງ ແລ້ວກະທາງອ້າຍນີ້ກະເປັນພໍ່ໝ້າຍເນາະ ສະຫຼຸບແລ້ວກະຕ່າງຄົນຕ່າງນີ້ຄືກັນເບິດເລີຍເນາະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ສະບາຍດີພີ່ນ້ອງ ສຸກສັນວັນວາເລນທາຍເນາະ 14 ກຸມພາ ມື້ນີ້ກະຈະຂ້າມໄປມຸກດາຫານອີກຈັກໜ້ອຍນີ້ແຫຼະພີ່ນ້ອງ ປະມານບ່າຍໂມງ ຕອນນີ້ກໍປະມານ 10 ໂມງ ຫຼືວ່າເກືອບ 11 ໂມງເນາະ ຈົບຈາກນີ້ກໍຊິພຸ້ນລະພີ່ນ້ອງ ພາທາງຄອບຄົວໄປທ່ຽວສວນສັດ ຍັງບໍ່ເຄີຍໄປຈັກເທື່ອ ດຽວໄປນຳທາງໄປນຳບ່າວດີພີ່ນ້ອງເນາະ ເພາະວ່າບ່າວດີກໍມາແຕ່ເໜືອເມື່ອວານນີ້ ໄປນຳກັນສອງຄັນລົດມື້ນີ້ກໍເນາະ ພີ່ນ້ອງ FC ເຮົາເຫັນກໍພົບເຈີກໍທັກທາຍເດີພີ່ນ້ອງເດີເນາະ ຢູ່ຈັກແມ່ນສວນສັດຫຍັງບໍ່ ດຽວຖາມເບິ່ງນຳກັນພີ່ນ້ອງ ຄັ້ງແລກ ຍັງບໍ່ເຄີຍໄປຈັກເທື່ອເນາະ ເອົາ ດຽວເຮົາມາຕໍ່ກັນທາງນີ້ກ່ອນບາດນີ້ເນາະ ເຮົາໄດ້ພູດໄດ້ຄຸຍແລ້ວກະນີ້ແຫຼະພີ່ນ້ອງເອີຍ ເປີດໂຕແຟນໃໝ່ໃນວັນທີ 14 ກຸມພາ ແລ້ວກະໜ້າຈະເປັນພີ່ສະໃພ້ຄົນທີສອງກໍວ່າໄດ້ເນາະພີ່ນ້ອງເນາະ ໄປເບິ່ງນຳກັນເນາະ ພຸ້ນລະ ໂອ້ ເນາະ ເຮັດຈັ່ງໃດນີ້ ບໍ່ໄດ້ຊື້ນ້ຳມາຝາກລາວຊ້ຳ ຮ້ອນແດດຊ້ຳເນາະ ເປັນຈັ່ງໃດຊະ ລືມນີ້ໂລໄດ໋ ເອົ້າ ບໍ່ເປັນຫຍັງພີ່ນ້ອງເອີຍເນາະ ເຮັດຈັ່ງໃດ ໄປວ່າກັນ ບ້ານກໍຖຽງນາກໍແມ່ນເນາະ ຄັນຊິເວົ້າກໍເຮືອນກໍແມ່ນ ນາກໍແມ່ນ ເພາະວ່າມັນຢູ່ຕິດທາງບ້ານເລີຍພີ່ນ້ອງເອີຍ ຂອງທາງເຮືອນຜູ້ສາວ ແຕ່ວ່າເຮືອນກໍມີເນາະ ແຕ່ອັນນີ້ຖຽງນາ ແຕ່ສ່ວນຫຼາຍນີ້ເຂົາເຈົ້າຊິມັກນອນຢູ່ນີ້ເນາະ ໃສ່ ເຂົ້າໄມ້ປາມັນແລ້ວນີ້ພີ່ນ້ອງ ແບບນີ້ເນາະ ໂອ້ຍ ບັນຍາກາດ ແດດມື້ນີ້ ແດດ ທ້ອງຟ້ານີ້ບໍ່ມີຮອດເມກເລີຍ ແຕ່ວ່າດີ ແຕ່ວ່າມີລົມ ລົມເຢັນແດ່ຈັກໜ້ອຍ ໃຊ່ ດຽວຈັບກ້ອງກ່ອນ ສະບາຍດີເດີພີ່ນ້ອງ ໄປ ຍ່າງໄປພຸ້ນລະ ສະບາຍດີເດີພໍ່ແມ່ພີ່ນ້ອງເອີຍ ມື້ນີ້ 14 ກຸມພາ 14 ກຸມພາບໍ່ມີຫຍັງ ເອົ້າ ຢາກໄດ້ຫຍັງ ຫາໃຫ້ຕະຫຼອດເນາະ ລູກສອງກໍຢາກໄດ້ຢູ່ເດີ ດອກກໍໄດ້ເດີ ດອກກໍມີດອກ ດອກໄມ້ກໍບໍ່ອຶດ ຈັກຊິເອົາຫຍັງ ດອກຫຍັງກະ ດອກໄມ້ກໍເອົາແລ້ວເນາະ ເຂົາໃຫ້ ເປັນຫຍັງຕ້ອງເອົາຜູ້ຊາຍໃຫ້ຊື້ດອກໄມ້ໃຫ້ຜົວ ເມຍ ເມຍຄືບໍ່ຊື້ໃຫ້ຜົວແດ່ ຮະ ບໍ່ໄດ້ຄິດວ່າຜົວກໍຊິນ້ອຍໃຈຄືກັນບໍ່ ຮະ ຜູ້ຊາຍກໍຢາກໄດ້ຫຼອກຄືກັນໃດ ຕ້ອງຖາມເຂົານຳ. ບໍ່ກ່ຽວ ອັນນັ້ນຜູ້ຊາຍຜູ້ຍິງກໍບໍ່ຄິດເຫັນໃຈຜູ້ຊາຍເລີຍ. ບາງເທື່ອກໍຄິດເຫັນແດ່ວ່າ ເຂົາກໍຢາກໄດ້ດອກ 14 ກຸມພາ. ບໍ່ກ່ຽວ ບໍ່ ມັນໄດ້ຢ່າງດຽວຜູ້ຍິງນະ. ອັນນີ້ຊິງອນເອົາແຕ່ໃຈແບບ ໂອ້ຍ ພີ່ນ້ອງ ມັນເບິດສະໄໝແລ້ວແບບນີ້. ຕ້ອງຖາມຜູ້ຊາຍນຳ ເຮີ້ຍ ເຈົ້າເຊີໄພຄືນແດ່ ເຫັນວ່າກະ ໂອ້ຍ ເນາະ. ເອົາ ມາເດີມື້ນີ້ ມາຕໍ່ກັນບາດນີ້ ແລ້ວແລ້ວວະ. ອໍ ໂອ້ຍເນາະ ຢ້ານແຕ່ຕິດກັນເນາະ ຄຸດກັນເນາະ ຢ້ານແຕ່ດ້າມສຽມຖືກກັນເດ້. ລະວັງໄດ໋ເນາະ ຫ່າງກັນບໍ່ໄດ້ເດ້ເນາະ. ພໍແລ້ວ ຫ່າງໃຫ້ຂຸດກັນເບິ່ງແດ່. ຮະ ໃຊ່ນະ ໂອ້ ຂຸດກໍໃກ້ກັນດີນີ້. ປົກກະຕິຄົນເຮົາ ເອົ້າ ຊັ້ນຊິເອີ້ນວ່າມາຊ່ອຍເນາະ. ອໍ ຢ້ານແຕ່ຫ່າງກັນ ເນາະ. ໂດຍໆ ເອົາເນາະ ສະບາຍດີເນາະ ທາງ ຄັນຊິເວົ້າກໍອ້າຍກັບເອື້ອຍໄດ້ບາດນີ້ພີ່ນ້ອງເນາະ. ແມ່ຫົວມັນກໍໄດ້ ອີ ມັນກະ ເປັນຕາພໍຂະດອງຢູ່ບໍ່? ໂອ້ຍ ເປັນນ້ຳດິນນ້ຳແຂງ ເນາະ. ມັນແຂງນະ ມັນບໍ່ມີ ແຕ່ວ່າມັນກະເປັນອັນພັນດຽວກັນນີ້ບໍ່? ຫຼາຍ ຫຼາຍພັນຢູ່. ນ້ອຍເອົາຢູ່ ໂອ້ ຄັນຊິປະຊິຖິ້ມກໍມັນກໍຄືຈັກແນວໃດເນາະ. ຫຼາຍວ່າຢູ່ ຢ້ານຄົນເຕະຕອນຫັ້ນນະ ຢ້ານຄົນເຕະຕອນນະ ຄົນຕອນຖິ້ມກ່ອນນະ ຍ່າງມາເຕະຕໍ່ມັນ ເນາະ. ອ່ະເນາະ ໃຊ້ເບິ່ງເດີ ໄມ້ກ່ອນ ຢູ່ແຖວດຽວ ແຖວຫຍັງ ແຖວນີ້ກັບຕົວນັ້ນນະ ມີຫົວອັນກະ ແລ້ວມັນຕົວໃດມັນກໍບໍ່ຄື ເຮົາກໍປ່ອຍໂລດແຫຼະເນາະ ເມື່ອຍຊື່ໆເດ້ເຮີ້ຍ. ບໍ່ ຢ້ານມືກ້ອງຮ້ອນແດດບໍ່? ໄປຮົ່ມມາແລ້ວໄປ ນັ່ງຢູ່ ໃສອັນໝ່ອງອັນຖາກໄດ້ໃສ ຢູ່ໃສຊັ້ນ? ໄປເບິ່ງພຸ້ນໄປຫຍັງຊັ້ນເນາະ. ໄປພຸ້ນ ມີຮົ່ມຢູ່ບໍ່? ມີຮົ່ມ ຄັບ ບໍ່ໄດ້ນີ້ ບໍ່ໄດ້ຮ້ອນໄດ້ ບໍ່ໄດ້ມີແດດໄດ້ນີ້. ເບິ່ງເນາະ ປິດໜ້າປິດຕາດີເນາະ ຈັ່ງໃດກໍໄດ້ເປີດຢູ່ແລ້ວມື້ນີ້ເນາະ. ມັນຮ້ອນແລ້ວ ແດດແລ້ວ ແດດຮ້ອນເອົ້າເນາະ. ເຄີຍສູ້ ມີແຕ່ຄົນຜ່ານຮ້ອນຜ່ານໜາວເນາະ ຢູ່ ແດດຊ່ຳນີ້ບໍ່ຄະເນືອງແຫຼະ. ແລ້ວ ໄປຊະເນາະ. ໃຊ້ບໍ່ໄດ້ມີຫຼອກໄມ້ບໍ່? ບໍ່ມີແລ້ວ. ວ້າຍ ຫຼອກໄມ້ບໍ່ມີແລ້ວ ໄມ້ບໍ່ມີ. ຕົວນີ້ກໍແມ່ນບໍ່? ແມ່ນ. ປັກຕົວນັ້ນ ຊະເນາະ ໄປເບິ່ງໝ່ອງຜະລິດມັນຢູ່ຮົ່ມພຸ້ນກ່ອນ ເຮັດຫຼາຍມຸມນຳ ຖ້າຢູ່ລົດ. ນີ້ ຊີ້ເດີເນາະ. ໂອ້ຍ ເຕະ ມັນໜັກນີ້ກໍກາຍເປັນເບົາແລ້ວນີ້ເນາະ. ໂອ້ ມັນກໍບໍ່ໜັກປານໃດ. ໃຊ້ອັນນີ້ບໍ່ ອັນຕາກນະ ຕາກຫວານນີ້ຕົວນີ້. ໂອ້ ໄຂ່ສາມຄົນນີ້ ນີ້ເນາະ. ສົມວ່າມັນບໍ່ງາມອີກດອກອັນນີ້ເນາະ ຕາກກະເບິ່ງກະຄືກະລອກກະແກັດ. ມີຮົ່ມອັນນີ້ເນາະ ເປັນກົກໂພ ໂອ້ ໄຮ່ ກົກໂພກົກໄຮ່ນີ້ບໍ່? ເຢັນ ໄປນັ່ງເຊົາ ເຊົາເມື່ອຍຢູ່ນີ້ແຫຼະ ພໍໄດ້ເຊົາ. ສັບນີ້ເນາະ ຄົນລະຄຽງເລີຍນີ້ບໍ່? ຄົນລະຄຽງ. ເອົາແຍງມາລອງຢູ່. ໂອ້ ເອົາ ມັນແຕກ ລາມນີ້ ໂອ້ ເນາະ ແຕກອະ ເນົ່າໄປເລີຍບາດນີ້ ຂະດອງດົດແດ່ເດ້ບາດນີ້. ເອົາພຸ້ນແຫຼະ ເນາະ ເອົາ ມີຂະດອງພຸ້ນແຫຼະ. ເອົາ ມັນແຕກບາດນີ້ແຫຼະ ນີ້ບໍ່ ນີ້ດີບໍ່ຕິ ມັນອັນນີ້ນະ ໝົກກິນໄດ້ຄືກັນບໍ່? ໄດ້ ມັນບໍ່ຂົມ ເຊື່ອມເອົາ ເຊື່ອມເອົາ ຕານໃສ່ ເຊື່ອມເອົາເນາະ ແຕ່ວ່າມັນບໍ່ຫວານເນາະ ມັນບໍ່ອັນນັ້ນບໍ່? ມັນບໍ່ຫວານ ມັນບໍ່ຜົງຄືມັນແດງ ສີຊົມພູນັ້ນ ເອົາເນາະ ກຳລັງວ່າຊິພາລູກຫຼານພຸ້ນແຫຼະ ທ່ຽວບໍ່? ຂ້າມໄປມຸກກ່ອນ ໄປມຸກ ຂ້າມໄປມຸກ ໄປ ວ່າໄປທ່ຽວສວນສັດ ຢູ່ນີ້ບໍ່ເຄີຍໄປຈັກເທື່ອ ໃຫ້ບໍ່ດີລະພາໄປ ແຟນບໍ່ດີ ໄປນຳກັນກັບບໍ່ດີ ເບິ່ງສາວນາງກ່ອນເນາະ ລົມໆຈັກໜ້ອຍກ່ອນ ເອີຍ ເຮົາເປີດໂຕແລ້ວບາດນີ້ເນາະ ໂອ້ຍ ເປີດວ່າຢູ່ ເອົ້າ ເຮີ້ຍ ນີ້ໄດ໋ຊະບາດນີ້ ອ່ະ ບໍ່ໄດ້ຊື້ນ້ຳມາຝາກຊ້ຳ ລືມ ໂອ້ຍ ຈັ່ງວ່າ ໄດ້ຈັກພັກເນາະ ເອົາ ມານັ່ງນີ້ກ່ອນກໍໄດ້ເນາະ ນັ່ງເຊົາເມື່ອຍກ່ອນ ນັ່ງກໍເສຍໜ້າ ຄົນຈຶ່ງເບິ່ງໜ້າໝູ່ບໍ່ໄດ້ ແຕ່ດຽວເບິ່ງຍັງອັດໜ້າ ເປັນໜ້າຫັ້ນນະ ມາ ກໍສ່ຳເທົ່າກັບເປີດໂຕແລ້ວພີ່ນ້ອງເອີຍເນາະ ນີ້ລະ ເທົ່າກັບເປີດໂຕແລ້ວ ແຕ່ວ່າກໍກ້ອງເຮົາໄດ້ຢູ່ບໍ່ ໄດ້ມຸມຢູ່ບໍ່? ໄດ້ບໍ່? ໃກ້ບໍ່? ຫຍັບເຂົ້າມາອີກຈັກໜ້ອຍເປັນຫຍັງເນາະ ຢາກຫ່າງແດ່ຈັກໜ້ອຍຫັ້ນນະ ເອົາເນາະ ກະຄົບຫາຄຸຍກັນແຕ່ເຫິງລະບໍ່ນີ້ນະ? ຖາມທາງອ້າຍພີ້ກໍໄດ້ ເອົາ ແນມໜ້າ ຊິເຂົ້າເດືອນແລ້ວ ໃກ້ແລ້ວ ໂອ້ ຊິເຂົ້າເດືອນແລ້ວ ໃກ້ແລ້ວ ຍັງອີກ 4-5 ວັນກໍຄົບເດືອນ ຖືໄດ້ຢູ່ ໂອ້ ສາຍແນນມາໄວດີເນາະ ອັນນີ້ເນາະ ເຮົາເປັນເລີ່ມຕົ້ນນະ ເລີ່ມຕົ້ນນະ ເລີ່ມຕົ້ນບໍ່? ອັນນີ້ໄດ້ຫຍັງກະດິກກະເດີກແບບຕິງຕຶງອະໄລ ມີບັນດາອະໄລ ເອົາງ່າຍໆຊະ ເລົ່າໃຫ້ພີ່ນ້ອງຟັງ ເອົາແບບເລີ່ມຕົ້ນເລີຍກໍໄດ້ ທີ່ມາທີ່ໄປ ແຕ່ທາງນ້ອງກໍຍັງບໍ່ຮູ້ເນາະ ເອົາງ່າຍໆຊະ ເປັນແບບໃດຫັ້ນນະ ປີ້ງກັນຕອນໃດຫັ້ນນະ ຕອບໄດ້ໄໝ ຕອນໃດວະ ຈຳບໍ່ໄດ້ແລ້ວ ກ່ອນຊິຄົບຫາກັນເນາະ ຕອນແລກໆນະ ຕອນແລກກໍງານດອງ ງານດອງລູກຫຼານເນຍ ໂອ້ ຕອນແລກເດ້ ງານດອງ ແລກ ແມ່ນ ງານກິນດອງຜູກຄໍຕໍ່ແຂນເຮົານີ້ບໍ່? ແມ່ນ ເດືອນ 12 ບໍ່ ທີ່ຜ່ານມາ ເດືອນ 2 ເດືອນ 2 ຢູ່ໃສນະ? ໃຕ້ໜອງກະປ້ອມ ໜອງກະປ້ອມ ເຮືອນຢູ່ເດ້ ຫຼານແຫຼະ 24 ບໍ່ໄດ້ 26 ລະມື້ນະ ມັນຈະ ບໍ່ 24 ປະມານນັ້ນແຫຼະ 26 ແຫຼະ ປະມານນັ້ນແຫຼະ ປະມານນັ້ນແຫຼະ ເຮັດດີເດ້ນະ ບາດນີ້ແບບເຫັນປີ້ງໄດ້ບໍ່? ອໍ ເຫັນຕອນແລກກໍດຽວເບິ່ງຢູ່ ດຽວຊິຈ້ອງກັນໜ້າກັນແຫຼະ ໝູ່ບໍ່ຊຸກໃສ່ນະ ຕ່າງຄົນຕ່າງບໍ່ມີ ໝູ່ຊຸກໃສ່ກັນ ຊິຫຍອກກັນໄປແຫຼະ ຈັກແດ່ແລ້ວ ມາໄລ່ເບີໄລ່ເຟສກັນ ຄຸຍຫາກັນ ແລກເບີແລກເຟສກັນມື້ນັ້ນບໍ່ ຫຼືວ່າ ຫາກໄລ່ແຕ່ເຫິງ ຫາກແຕ່ວ່າບໍ່ກ້າຄຸຍນະ ຕ່າງຄົນຕ່າງບໍ່ກ້າ ຄືຍັງອາຍ ພໍເຫັນກັນແລ້ວ ພໍແລ້ວນີ້ ບໍ່ຈັກອາຍ ທາງເອື້ອຍນັ້ນ ທາງອ້າຍລາວຊິຂໍເຟສນີ້ກໍໃຫ້ໄດ້ບໍ່? ວ່າເພິ່ນຂໍມາກ່ອນແລ້ວ ອໍ ຂໍກ່ອນໜ້າ ຂໍມາກ່ອນໜ້າ ແຕ່ວ່າຍັງບໍ່ທັນໄດ້ຄຸຍເນາະ ເປັນເດືອນແລ້ວແຫຼະ ເປັນເດືອນເປັນສອງແລ້ວ ແຕ່ວ່າບໍ່ກ້າຄຸຍ ນີ້ໄປພໍ້ກັນຢູ່ງານດອງ ເພິ່ນກໍອອກໄປອັນເບົາແຫຼະ ກັບມາເພິ່ນວ່າຄືບໍ່ເຂົ້າໄປພ້ອນເພິ່ນນະ ມື້ແລກເດ້ ມື້ວານນີ້ຄືບໍ່ເຂົ້າໄປເພິ່ນນະ ໄປກ່ອນໂລດວ່າ ຍັງບໍ່ທັນແຈ້ງດອກວ່າ ເພິ່ນກໍກອດແອວໂລດ ໄປຊິພາໄປ ໂອ້ ມື້ແລກເດ້ ບໍ່ທຳມະດາເດ້ ໂອ້ ແນມເຫັນຄົນແມ່ນບໍ່ ເຂົາວ່າ ຍອມໃຈເບິ່ງເດ້ ເຂົາວ່າ ຍ່າງໄປພຸ້ນ ບໍ່ເຫັນ ຈັບແອວກອດໄປເລີຍ ເພິ່ນວ່າ ບໍ່ກ້າໄປ ໄປ ເພິ່ນວ່າ ຈັບແອວ ຜືດແລ້ວນີ້ກໍອາຍໝົດ ໂອ້ ຄົນນິ່ງນີ້ເນາະ ຄົນນິ່ງບໍ່ໜ້າເຊື່ອເດ້ ນິ່ງຫັ້ນແຫຼະ ບໍ່ໄດ້ຮູ້ແລ້ວວ່ານີ້ ເນາະ ຂ້ອຍກໍຍັງບໍ່ໄດ້ຄິດວ່າລາວຊິເປັນແບບນັ້ນເນາະ ຢືນໃກ້ໆລາວກໍຄືບໍ່ເຂົ້າໄປລາວວ່າ ໄປ ເຂົ້າໄປກ່ອນ ບໍ່ທັນແຈ້ງງ່າຍດອກ ພອດກ່ອນເດີ ວ່າໄປໆ ດຶງເຂົ້າໄປພອດນຳວົງນາຍເນາະ ຈັບແອວໄປວ່າ ມື້ແລກ ຈັບມືຫຍັງໃຫ້ຕິ ຈັບແອວໂລດຫວາ. ເອົາ ຢືນຢູ່ໃກ້ໆຊີ້ເນາະ ຄືບໍ່ເຂົ້າໄປຫວາ ພໍນະໄປຊິວ່າໄປເພິ່ນວ່າ. ຍ່າງຈົນບໍ່ເປັນ. ໝູ່ກໍໝູ່ວ່າ ສົງໄສລາວເມົາແຮງແລ້ວຫວາ. ຕື່ນເຕັ້ນນະນີ້ເນາະ. ໝູ່ວ່າເມົາແຮງແລ້ວ ແບບເປັນແບບນີ້ວ່າ. ເຫຼົ້າຊ່ອຍແລ້ວເນາະ ເບຍຊ່ອຍ ເຫຼົ້າກິນເບຍເດ້ ຄວາມມຶນເມົາເນາະ ເລັກໆນ້ອຍໆ. ໂທຖາມເບິ່ງວ່າແມ່ນວ່າອັນມຶນເມົາ ຫຼືວ່າຈາກໃຈຫັ້ນນະ. ແມ່ນແຫຼະເນາະ ບາງເທື່ອກໍກ່ຽວກັບຕົວນີ້ ຕື່ນມາແລ້ວເວົ້າໄປແນວອື່ນບໍ່ໄດ້ແລ້ວເນາະ. ຕອນນັ້ນກໍຮັກຢູ່ວ່າ ຕອນທີ່ຊວນນະ. ຮັກຢູ່ ມັກຢູ່ ມັກຢູ່ ຮັກແຕ່ບໍ່ກ້າສະເຫຼີຍນະ. ຍັງໃໝ່ຢູ່ ຍັງໃໝ່ເນາະ ເດັກກໍດຽວເຫັນ ມອງເຫັນກໍເຮັດຕາເດືອດເບິ່ງນະ. ພໍໝູ່ເດືອດມາກໍຫຼົບໄປ. ແຕ່ວ່າແບບໄປທ່ຽວງານ ແຕ່ວ່າໝູ່ຄູ່ແບບໄປຮ່ວມງານນຳກັນນີ້ ເຂົາເຈົ້າແບບຊຸກຍູ້ໃສ່ໄປຊີ້ເນາະ. ຄ້າຍໆແບບວ່າຕ່າງຄົນຕ່າງໂສດເດ້ ເຂົາເຈົ້າກໍເລີຍຈັບໃສ່ກັນ. ແຕ່ເຮົາກໍຫຼິ້ນກັນມາຢູ່ ຫາກໝູ່ຮູ້ທີຫຼັງ ຫາກໝູ່ກໍເຮັດຊຸກເຂົ້າໄປມາກໍຫຍັບເຂົ້າ ຫຍັບເຂົ້າແນ່ເນາະ ແຕ່ລະເທື່ອ. ເອົາເນາະ ບັດນີ້ຕໍ່ມາກໍເລີຍລົມຄຸຍທາງເຟສທາງໂທລະສັບເນາະ. ລົມນຳກັນ ຈົນຮອດໃນຕອນນີ້ກໍມາຂຸດມັນຊ່ອຍ ອາທິດປາຍແລ້ວບໍ່? ມື້ອື່ນຈັກບໍ່ຮອດຂວບ. ມື້ອື່ນ ມື້ອື່ນວັນທິດ ມື້ອື່ນຮອດຂວບ ວັນທິດມື້ອື່ນ. ໄດ້ກໍຊິມາມື້ໜຶ່ງສອງມື້ນີ້ແຫຼະ. ບັດນີ້ກໍຖາມທາງເລື່ອງອາຍຸ ມັນຫ່າງກັນ ຫຼືວ່າພໍດີສ່ຳກັນບໍ່ອາຍຸນີ້? ຈັກລະຖາມເພິ່ນ ເພິ່ນວ່າບໍ່ຮູ້ອາຍຸເພິ່ນ. 40 ປາຍເນາະ 6 47 ນະຈັກຕອນນີ້. 46 47 ເນາະ. ປະມານນີ້ແຫຼະ ທາງເອື້ອຍໄດ້ຊະ. 40 ປາຍຄືກັນ. ຊິປະມານ ແຕ່ວ່າຊິອາຍຸນ້ອຍກວ່າທາງອ້າຍເນາະ. ນ້ອຍກວ່ານີ້ ປະມານ 2 ປີ 2 ປີ 3 ປີນີ້ບໍ່ຈັກເນາະ. ຫຼັກ 4 ນະພີ່ນ້ອງ ຍັງບໍ່ທັນຮອດຫຼັກ 5. ອັນນີ້ເວົ້າກໍຍັງເປັນຜູ້ສາວຢູ່ ຍັງໄວລຸ້ນຢູ່ເນາະ ກໍບໍ່ຕິ 30 ບໍ່? 30 ບໍ່? 22 ເດືອນ ຍັງບໍ່ພໍ. ຍັງບໍ່ທັນຮອດຫຼັກ 5 ຈັກຄົນ. ຫຼັກ 4 ປາຍໆ. 4 ປາຍນະ ແຕ່ນ້ອງຫຼ້າກໍເທົ່າໃດ? 30 ນັ້ນແຫຼະ 32 ນີ້ໄດ໋. ແຕ່ຜູ້ ອ້າຍໝູ່ກໍໜ້າຊິ ຈະຈຳໄດ້ວ່າຈະເວົ້າແນວໃດ ເປັນຍາມໃດສ່ຳເກົ່າ ຢ່າເປັນປ້າເຈົ້າຂອງວ່າ. ເຫັນບໍ່? ເຄີຍທ້ວງເນາະ ຂໍໂທດນຳ ວ່າບໍ່ເບິ່ງໜ້າຕານີ້ ເບິ່ງຍາມໃດຄືວ່າຍັງສ່ຳເກົ່າ ແບບຄືບໍ່ເຖົ້າບໍ່ຫຍັງຫັ້ນນະ. ຂີ່ລົດຜ່ານແບບໜຶ່ງໃຫ້ລາວ ເພາະກໍ ຍາມໃດຄືສ່ຳເກົ່າແທ້ລະ. ເພາະກໍແມ່ນ້ອງເປວຂີ່ລົດອັນນັ້ນເດ້ ລົດຟີໂນ່ສີແດງ. ເອົ້າ ລາວຢູ່ບ້ານບໍ່ຊະນີ້ວະ ເບິ່ງຍາມໃດຄືຍັງສ່ຳເກົ່າ ຄືບໍ່ແບບ ເຫັນແຕ່ນ້ອຍນີ້. ໄດ້ເຫິງໄດ້ ແຕ່ວ່າເບິ່ງຄືຍັງສ່ຳເກົ່າຫັ້ນນະ. ແລະອ້າຍເວົ້າກໍຍັງວ່າ ຄືສ່ຳເກົ່າອະ. ເພິ່ນຍັງວ່າ ໂອ້ຍ ຍ້ອງເປັນແທ້ເດ້ ບໍ່ແມ່ນວ່າຍ້ອງອະເນາະ ເບິ່ງຍາມໃດຄືສ່ຳເກົ່າອະ. 40 ກວ່າແລ້ວ. ບໍ່ ຄັນວ່າແຕ່ງແບບແຕ່ງເນື້ອແຕ່ງຕົວນີ້ ຍັງຄືເກົ່າຢູ່ເດ້ ແມ່ນບໍ່ຕົວະເດ້ ຖາມທາງແມ່ນ້ອງເປວຢູ່. ແຕ່ວ່າກໍຫຼັກ 4 ເນາະ ຫຼັກ 4 ອັບໆໄປແລ້ວ. 4 ບວກ. ໂດຍ ບັດນີ້ອັນທາງນີ້ກໍຄືເຮົາຮູ້ກັນແຫຼະພີ່ນ້ອງ ເປັນພໍ່ໝ້າຍເນາະ ນັ້ນກໍເປັນຮ້າງເນາະ. ເປັນຮ້າງ ເປັນແມ່ຮ້າງພີ່ນ້ອງ. ອ້າຍເຈົ້າກໍລູກສອງແລ້ວເນາະ. ລູກສອງ. ລູກສອງບໍ່ເອື້ອຍເຈົ້າ? ແມ່ນ. ຊາຍຜູ້ໜຶ່ງຍິງໜຶ່ງ. ຍິງຊາຍຄືກັນ. ຄືກັນ. ຊາຍໜຶ່ງຍິງໜຶ່ງຄືກັນ. ແມ່ນ. ທາງນີ້ກໍຄືກັນ ອັນນີ້ເນາະ. ຄືກັນ. ນີ້ກໍຍິງຊາຍ. ອັນລູກກົກກັບຜູ້ຍິງບໍ່ທາງເຈົ້າກະ? ແມ່ນ. ເອົ້າເນາະ ນີ້ກໍລູກກົກກັບຜູ້ຍິງຄືກັນເນາະ. ລູກກົກກັບຜູ້ຍິງ ຄົນທີສອງກັບຜູ້ຊາຍຄືກັນ. ບັດນີ້ອັນທາງອັນຄອບຄົວນີ້ ທາງເອື້ອຍນີ້ ທາງລູກເຕົ້າໄດ້ເຮັດງານຢູ່ພຸ້ນບໍ່? ເຮັດງານຢູ່ພຸ້ນ. ໜຶ່ງກໍຢູ່ກຸງເທບ ຜູ້ໜຶ່ງຢູ່ພາກໃຕ້ ສວນທຸລຽນ ຜູ້ນ້ອຍ. ແຍກຍ້າຍກັນໄປເນາະ. ໃຫຍ່ແລ້ວກະແຍກຍ້າຍກັນ ມີຄອບມີຄົວນະ. ກໍມີຄອບຄົວເບິດແລ້ວລະວ່າບໍ່? ແມ່ນ. ໂອ້ ແຕ່ຍັງຜູ້ເອື້ອຍອັນມີແລ້ວ ເພິ່ນແຍກກັນ ແລ້ວກະແຍກທາງກັນ. ແຕ່ຕອນນີ້ນະຢູ່ກັບຍາຍບໍ່? ຢູ່ກັບຍາຍສອງຄົນນີ້. ຢູ່ກັບຍາຍສອງຄົນເນາະ. ແຕ່ກ່ອນຢູ່ກັບຫຼານ ດຽວນີ້ຫຼານແມ່ເຂົາມາເອົາແລ້ວ ກໍເລີຍຢູ່ກັບຍາຍດຽວນີ້. ແມ່ມາເອົາໄປໄດ້ບໍ່ ປະມານອາທິດໜຶ່ງ. ອາທິດໜຶ່ງ. ປະມານນີ້ແຫຼະ. ປະມານນີ້ ອາທິດໜຶ່ງ. ເອົາລູກລົງໄປລ້ຽງນຳເນາະ. ໄປເຂົ້າໂຮງຮຽນ. ໄປເຂົ້າໂຮງຮຽນ. ນຳຫຼານໄປ. ໂອ້ ເອົາລູກໄປເຂົ້າໂຮງຮຽນ ເພາະວ່າເຂົາມັນຂຶ້ນສັນຊາດໄທເດ້. ແລ້ວໄປເຂົ້າຢູ່ພຸ້ນ. ແບບລູກເປັນຄົນໄທບໍ່? ເປັນຄົນໄທ ເຂົາເອົາຜົວຄົນໄທ ແລ້ວກະເປັນສັນຊາດໄທ. ເອົາແລ້ວເນາະ ອັນນີ້ກໍຄືກັນເດ້ ນີ້ກໍເນາະ ຄືກັນ ນີ້ກໍລູກກົກເອົາຜົວຄົນໄທຄືກັນນີ້ພີ່ນ້ອງ ທາງນັ້ນກໍຄືກັນອັນນີ້ເນາະ ດຽວກັນ ອ້າວ ຜູ້ຍິງຄືກັນອີກໄດ໋ນີ້. ອໍ ລູກຂຶ້ນສັນຊາດໄທແລ້ວຈັ່ງສະບາຍເນາະ. ນັ້ນແຫຼະ ຍັງວ່າໄປຮຽນ ເອົາໄປເຂົ້າໂຮງຮຽນຢູ່ພຸ້ນ. ການຮຽນແຫຼະ ບໍ່ຄື ບ້ານເຮົາ ບ້ານເຮົາເນາະ ເສຍໄດ້ ບ້ານເຮົາກໍຄືວ່າແລ້ວ ເຂົາບໍ່ໄດ້ຢູ່ພີ້ເນາະ ພໍ່ແມ່ເຂົາຢູ່ພຸ້ນ ແລ້ວເຂົາກໍຢາກໃຫ້ເປັນຄົນໄທ ນີ້ມາກໍຊິໄດ້ສະບາຍ ເຂົາວ່າ ບໍ່ຕ້ອງເຮັດບັດເຮັດເບີຄືເຮົາໄປ. ແມ່ນຫັ້ນແຫຼະ ເອົາໄປບັດໄດ້ເຮັດບັດເຮັດເບີໄປອີກ ບັດນີ້ເສຍເງິນ. ຂຶ້ນຢູ່ພຸ້ນກໍສະບາຍເນາະ. ເອົາເນາະ ອັນນັ້ນກໍມີຫຍັງຖາມທາງນີ້ນຳເດີ ຂ້ອຍກໍຈັກຊິຖາມຫຍັງບາດ ຈັກຊິ ສຳ ຫາມື້ຫາວັນນະ ມື້ໃດ ຈັກຊິສຳພາດຫຍັງ ກໍອັນແບບວ່າລັ່ນກັນເລື່ອງຂະດົງຂະດອງມີຢູ່ບໍ່ນີ້ ຫຼືວ່າ ຍັງ ບໍ່ໄດ້ຄຸຍກັນ. ບໍ່ ອັນນີ້ເຮົາຕ້ອງຄຸຍຫຼັງໄມກ່ອນເດ້ເນາະ ຄຸຍຫຼັງໄມກັນກ່ອນ. ອ້າວ ເລື່ອງຂະດອງເພິ່ນຄຸຍກັນ ແຕ່ເພິ່ນຫາມື້ກັນ ເດືອນໃດເພິ່ນນັດກັນແຄ່ນັ້ນແລ້ວ. ຈັກ ຍັງບໍ່ຮູ້ນະ ເພາະວ່າຍັງບໍ່ທັນມີ ບໍ່ ຂະດອງນັ້ນຄຸຍຫຼັງໄມກັນສອງຄົນກ່ອນຫັ້ນນະ ໃຫ້ເຈົ້າເວົ້າແບບນີ້ນັ້ນນີ້ນະ. ຊິນັດໝາຍກັນມື້ຄອງມື້ຫຍັງຫັ້ນແຫຼະ ເດືອນໃດຫັ້ນແຫຼະເນາະ ກະວ່ານີ້ແຫຼະ. ແລ້ວເບິ່ງເງິນເບິ່ງທອງນີ້ແຫຼະ ຍັງບໍ່ທັນນັ້ນເດ້ ເງິນຍັງບໍ່ມີ. ຍັງບໍ່ ຄົບໄປກ່ອນ ຄຸຍໄປກ່ອນ ຫາຄຸຍກັນກ່ອນເນາະ. ໝູ່ເວົ້າຢູ່ ເອື້ອຍນ້ອງວ່າທາງໃດກໍວ່າຄືບໍ່ໄວ້ເດືອນ 4 ໄວ້ແຕ່ງເລີຍ ແບກເງິນມືໃຫ້ເຂົານະ ມາບໍ່ ຊ່ອຍແດ່ ໂຕງໍນີ້ແຫຼະເນາະ. ມາຊ່ອຍອະ ແກງຫົວ ເອົາເງິນໄດ້ຕອນນີ້. ຄົບໄປກ່ອນ ຄຸຍໄປກ່ອນນະ ໄດ້ເງິນກ່ອນຈັ່ງເວົ້າກັນ ຈັ່ງຄຸຍກັນໃໝ່. ເນາະ ເຮົາຢູ່ທີ່ເຮົາຄຸຍກັນເນາະ ອັນນີ້ກະ ຄຳແຕ່ງເລີຍ ເລື່ອງພຸ້ນ ເລື່ອງຫາໝູມາກິນນະເນາະ ຕົວນີ້ແຫຼະ. ໂຕຈັດງານກິນນີ້ບໍ່? ໂອ້ ຂະດອງເຮົາມີ ເຮົາຢືນນຳຫຼັງເນາະ. ແມ່ນຫັ້ນລະ ບ້ານເຮົານີ້ສ່ວນຫຼາຍຂະດອງນີ້ຊິເອົາໄວ້ນຳຫຼັງເນາະ. ໂຕນີ້ແລ້ວນີ້ ແຕ່ມັນໜັກ ກິນນີ້ແຫຼະ ເພາະວ່າເຮົາມີສ່ຳໃດກະໃຫ້ ໃນຢູ່ໃນກິນເນາະ ໝູ່ຄູ່ ນີ້ແຫຼະຊະເນາະ. ແມ່ນ້ອຍ ແຕ່ງກະຕູ້ເຮືອນແນ່ນ້ອຍເຮົາກະ ອັນນັ້ນໃຜກໍມີວ່າຕູ້ ຊ່ອຍໄດ້ຢູ່ ບໍ່ຍາກດອກ ຂ້ອຍ ເລື່ອງ ວ່າເຖົ້ານີ້ໃສ່ກັນເປີດຕູ້ຢູ່ ບໍ່ອາຍບໍ່ວະ? ໃຜກໍມີແຕ່ວ່າໃຫ້ເອົາຕູ້ເດີ ໃຫ້ງານ ຕູ້ແລ້ວໝູ່ມາເຕັ້ນນຳໃຜເນາະ. ມາແລ້ວກິນໄດ້ເມືອເສຍໄດ້ເວີຍ. ເຖົ້າເຮັດຄືຄືນ ບໍ່ອາຍໝູ່ບໍ່? ໝົດສະໄໝແລ້ວ ໝົດສະໄໝອາຍແລ້ວຊຸມື້ນີ້ນະ ໝົດສະໄໝແບບຕີແລ້ວຊຸມື້ນີ້. ມ່ວນຢ່າງດຽວບໍ່? ມ່ວນ ໂຍກຢ່າງດຽວຊຸມື້ນີ້. ຕາມຍຸກຕາມສະໄໝເນາະ. ບໍ່ມີຕູ້ກໍຄືບໍ່ມີງານເນາະ ຊຸມື້ນີ້ມີຢູ່. ໂອ້ຍ ຢ້ານໝູ່ເວົ້າເນາະ ໃຜຊິເວົ້າ ຍັງມາລອບສອງແລ້ວຍັງມາຄຶກຄື້ນຢູ່ວ່າ. ມີແຕ່ໝູ່ວ່າ ອ້າວ ຄືບໍ່ເປີດເພງ ແຕ່ວ່າທັງລູກທັງເຕົ້ານີ້ຄຸຍກັນໝົດສອງຝ່າຍແລ້ວເນາະ. ເຫັນ ຄຸຍແລ້ວ ພ້ອມກັນແລ້ວເນາະ. ລູກເຕົ້າກໍເຫັນດີນຳຢູ່ບໍ່ທາງນີ້? ເຫັນດີນຳ ແລ້ວແຕ່ແມ່ເຂົາວ່າ. ຖາມໝົດສອງຝ່າຍແລ້ວເນາະ. ຖາມແລ້ວ ຖາມແລ້ວ ແມ່ນ ລູກມັນກໍທາງໃດກໍນັ້ນຢູ່ ຕ່າງຄົນຕ້ອງຖາມກັນເນາະ. ລູກກໍມີໝໍສີຫັ້ນຢາກຄັດຢູ່ວ່າປີໜ້າເພິ່ນຍັງພໍນີ້ ຈັ່ງເອົານະ. ເຮົາຢາກ ປົກກະຕິເນາະ ຫຼາຍເພິ່ນຢາກ ຍັງບໍ່ທັນ ໄດ້ຜູກແຂນເດ້. ເພິ່ນໃຫ້ແລ້ວງານເພິ່ນ ແລ້ວງານເພິ່ນ. ຖ້າຫາມບໍ່ໄດ້ກໍແລ້ວແຕ່ວ່າ ລອງເບິ່ງຫັ້ນນະ. ຫາມບໍ່ໄດ້ກໍແລ້ວແຕ່ ແລ້ວແຕ່ພໍ ບໍ່ໄດ້. ປີນີ້ກໍບໍ່ໄດ້ຜູກເນາະ ເທົ່ານັ້ນກໍເນາະ. ບໍ່ໄດ້ຜູກ ຄິດວ່າເອົາດິນຊີເປັນຫຍັງຫາມວ່າ ເງິນບໍ່ພໍ ບໍ່ມີເງິນ ເງິນເຂົ້າຂາຍຫຼາຍແລ້ວ ໝົດເງິນແລ້ວ. ມັນໃຊ້ຈ່າຍຫຼາຍເນາະ ການຜູກແຂນ ເພື່ອເຮັດຊອງບັດເຊີນບັດຫຍັງເນາະ ມັນກໍບໍ່ດີແລ້ວ. ບັດເຊີນບັດໃຫຍ່ແດ່ແຫຼະ ເພາະເຂົາເຮັດບ່ອນດຽວ ໃຜຢູ່ເພິ່ນບັດວ່າເຮັດແລ້ວ ທາງເມຍເພິ່ນໃຫ້ເຮັດທາງບ້ານເຂົາອີກວ່າ. ເອົ້າ ເຮັດຢູ່ພີ້ແລ້ວຈັ່ງມາເຮັດພຸ້ນອີກບໍ່? ເພິ່ນວ່າຈະໃຫ້ເຮັດຢູ່ພຸ້ນອີກ ທາງແມ່ເຖົ້າເພິ່ນນະ ເພິ່ນວ່າ ທາງລູກຫັ້ນເວົ້າກັນວ່າ ຄິດວ່າຊ່ຳເຄື່ອງຊຸມອອກຊຸມມາ ຊິແກ່ມາພີ້ ແກ່ມາແລ້ວເຮັດຈົບແລ້ວກໍມາເລີຍ ແລ້ວຈົບເລີຍ. ບັດພຸ້ນກໍຈະເຮັດ ເຮັດບັດບໍ່ຍອມລົງທຶນນະ ແມ່ເຖົ້າເພິ່ນເວົ້ານະ. ເອົ້າ ມັນກໍໃຫ້ແຕ່ເງິນພວກນີ້ອອກເບິດນະ ແນວຢູ່ແນວກິນທັງນີ້ ລາຍຈ່າຍ ບັດເປັນເງິນເພິ່ນເອົາຊັ້ນເດ້. ໂອ້ ເຂົາຈຶ່ງວ່າບໍ່ເຮັດປີນີ້ ມັນກໍບໍ່ເຮັດແລ້ວ ບໍ່ຄືແລ້ວແບບນີ້ເນາະ ມັນຕ້ອງຊ່ອຍກັນເດ້. ຄຸຍກັບເຂົາມື້ນັ້ນກໍແບບຊີ້ແຫຼະ ພໍ່ເຖົ້າກັບແມ່ເຖົ້າລາວເວົ້າແບບຊີ້ນະ. ວ່າຊິເວົ້າຕັດເວີຊັນ ມັນກໍງານບໍ່ແລ້ວແລ້ວເນາະ. ຄຳເຊັດໃຫ້ລູກ ອັນ ຄຳຢາກເຮັດກໍຈັດໃຫ້ລູກໃຫ້ຢູ່ເນາະ ມີຫຍັງກໍຊ່ອຍກັນ ກໍໃຫ້ແຕ່ລູກເຮັດທາງນີ້ກໍລູກທາງນັ້ນ. ທີ່ວ່າ ເອົາມາແຕ່ໃສ? ຊິເຮັດໃຫ້ລູກມີຫຍັງຊິເຄາະໃຊ້ວ່າປີໃຫ້ມັນແລ້ວ ແລ້ວໄປ ບັດເຮັດຈົບຕົວພີ້ ບັດຍົກເມືອພີ້ ເມືອເຮັດຢູ່ພຸ້ນອີກ ບັດຍົກເມືອພຸ້ນ ບັດທາງນັ້ນບັດວ່າບໍ່ຊ່ອຍເນາະ ບໍ່ຊ່ອຍ ມີແຕ່ວ່າເອົາ ເຫຼົ້າເບຍຫຍັງກໍສຸດແລ້ວແຕ່ສູນະ ງານສູນະ ເຂົາເວົ້າ ລາວເວົ້າຊີ້ ໂອ້ຍ ມັນກໍ ຂອງສູນະ ບໍ່ນັ້ນແລ້ວ ແລ້ວລູກຕອບວ່າ ເອົ້າ ເງິນຄ່າດອງເຈົ້າບໍ່ໄດ້ເອົາບໍ່ ລູກເຂີຍ ເອົາແລ້ວລູກ ເງິນຄ່າດອງກູເອົາ ເນາະ ມັນກໍ ເວົ້າເລື້ອຍຢູ່ ຈັ່ງວ່າແຫຼະ ມັນກໍເວົ້າຍາກພີ່ນ້ອງ ເວົ້າຍາກເດ້ ບຸກຄົນເນາະ ແລ້ວແຕ່ໃຜເວົ້າງ່າຍ ງ່າຍກັບລູກເຕົ້າກໍງ່າຍ ຖ້າເຮັດໃຫ້ລູກເຮົາກໍຕ້ອງ ແມ່ຕ້ອງມີສ່ວນຮ່ວມຢູ່ແລ້ວເນາະ ຜູ້ໃຫຍ່ນະ ຊິໃຫ້ ເບິ່ງນຳກັນນັ້ນແຫຼະ ຕ້ອງມີ ຍາກນະ ກໍເລີຍ ກໍເລີຍຍາກຢູ່ນະ ທາງນີ້ກໍເລີຍຍັງບໍ່ທັນເວົ້າຫຍັງ ທາງນີ້ກໍ ກ້ຳກຶ່ງເນາະ ເມືອແຕ່ງຄົນລະເຮືອນຊະ ແຕ່ງຄົນລະເຮືອນ ເອົາໄປຫຍັງ ບາດນີ້ເນາະ ໃຫ້ມັນແລ້ວບາດດຽວ ເອົ້າ ເຮົາກໍເຮັດຄືຢູ່ບ້ານເຮົາພີ້ນະ ກໍຈັ່ງເມືອພຸ້ນເນາະ ເອົາ ທາງນັ້ນກໍຈັດໄດ້ ທາງເຮົາກໍຈັດໄດ້ ກໍແຫ່ເອົາບາດນີ້ ບໍ່ໄດ້ ກໍເງິນເຂົາຄືເກົ່າ ກໍເງິນພວກນີ້ຄືເກົ່າເດ້ ເງິນນັ້ນສອງຂອງຜົວເມຍເຂົາຄືເກົ່າ ມັນກໍຄືເກົ່າບາດນີ້ ກໍຊອງຢູ່ ແຕ່ວ່າຢ້ານທາງນັ້ນກໍບໍ່ຍອມອີກຫັ້ນນະ ຍົກຕົວຢ່າງ ເຮົາຕັດເອົາຕົວນີ້ອອກໄປໂລດລະ ວ່າໃຫ້ຄຸຍກັນວ່າໃຫ້ເຮັດບ່ອນດຽວຊະ ເປັນຫຍັງວະ ມັນຈະໄດ້ເສຍບາດດຽວເລີຍ ເສຍບາດດຽວ ທີ່ວ່າມີຫຍັງກໍ ຈະມີຫຍັງກໍມາຮຸບມາຊ່ອຍກັນ ບໍ່ມີເທົ່າໃດກໍຊ່ອຍກັນ ເວົ້າ ຊິມາກິນຢູ່ພີ້ເນາະ ເຮັດຢູ່ພີ້ ຄຸຍກັນກັບທາງສອງກ້ຳສອງຝ່າຍເບິ່ງ ໃຫ້ມັນແລ້ວຫັ້ນແຫຼະ ຄືບໍ່ຄຸຍກັນແບບນັ້ນວະ ບອກແດ່ ບອກເຂົາວ່າເຮົາເວົ້າໄດ້ພໍ່ເພິ່ນນະ ບໍ່ໄດ້ເພິ່ນນະ ເຮັດຢູ່ພຸ້ນກໍຕ່າງຫາກ ມາເຮັດຢູ່ພີ້ຕ່າງຫາກ ແຕ່ເງິນສູໄດ້ອອກ ເຮົາແກລ້ງຫົວເຮົາຫັ້ນນະ ຍອມໄດ້ເຮົາຫັ້ນນະ ເອົາຊັ້ນ ຈັ່ງ ທີ່ຈະແຕ່ງກະພຸ້ນນະ 2-3 ປີຈຶ່ງໄປແຕ່ງພຸ້ນນະ ແນ່ເນາະ ແຕ່ຊັ້ນໄດ້ ບໍ່ແຕ່ງປີດຽວວ່າ ປີນີ້ແຕ່ງຢູ່ພີ້ ປີໜ້າໄປຄືກໍໄປແຕ່ງພຸ້ນນະ ຫາເງິນໄດ້ອີກພຸ້ນນະຕິ ເງິນໄດ້ກ່ອນນະ ໂອ້ ມັນບໍ່ແມ່ນເລື່ອງງ່າຍໃດເນາະ ກິນການຢູ່ ບໍ່ແມ່ນເລື່ອງງ່າຍໆເດ້ ຈັ່ງຊິຈັດງານນ້ອຍກໍຍັງຄິດຍາກຢູ່ເດ້ ແລ້ວຈັ່ງຍັງບໍ່ເວົ້າເຖິງນະ ຍັງເວົ້າຢູ່ ຍັງຍາກຢູ່ ຄາໃຈເລີຍເນາະ ຈັກຊິຄະລອງຕົວເອງແດ່ ຈັກຊິຄະລອງລູກແດ່ ບາດເອົ້າ ເຮັດໄດ້ສະບາຍ ໄດ້ໝູ່ເອົາພ້ອມກັນເລີຍ ທັງພໍ່ທັງລູກ ນັ່ງເຂົ້າພັກຄົນອັນດຽວເລີຍ ອ້າວ ເດັກໆເຂົາຊັ້ນນະ ຂ້າງກໍຂ້າບາດດຽວເລີຍ ບໍ່ໄດ້ດອກ ເອົາກໍຜູກແຂນນ້ອຍເອົາກ່ອນເທົ່ານັ້ນໄດ້ ເຮັດໄດ້ ຜູກແຂນນ້ອຍເອົາຫັ້ນແຫຼະເນາະ ມາຫາຜູກກັນກ່ອນກໍໄດ້ ນີ້ເນາະ ຄຳວ່າຢ້ານແບບເຫິງມາ ເຮົາໄດ້ແລ້ວ ຖ້າເຮົາໄດ້ຢູ່ກັນຢູ່ເລີຍ ແລ້ວໝູ່ວ່າ ອ້າຍຮັກເພິ່ນຢູ່ເກົາຫຼີ ວ່າໝໍນ້ອງໂທໄປວ່າຫ້າມພໍ່ແດ່ ບໍ່ໃຫ້ພໍ່ເອົາປີນີ້ ໂອ້ຍນະ ມຶງລະນອນເອົາເມຍມຶງພຸ້ນນະ ໝໍນັ້ນ ລາວລະບໍ່ນອນນັ້ນນະ ໝໍເອື້ອຍບໍ່? ໝໍອ້າຍຮັກເດ້ ອ້າຍຮັກ ອໍ ໝໍນ້ອງວ່າໂທໃສ່ອ້າຍຮັກ ເພິ່ນວ່າຫ້າມພໍ່ແດ່ກວ່າອ້າຍ ເພິ່ນວ່າ ເຈົ້າຫ້າມຄືຊິໄດ້ຢູ່ພໍ່ ບໍ່ໃຫ້ລາວເອົາປີນີ້ ບັດໝໍອ້າຍໂທໃສ່ເນາະ ມຶງລະນອນນຳເມຍມຶງເນາະ ເພິ່ນວ່າ ລາວບັດບໍ່ມີໃຜ ກູບໍ່ຫ້າມເດ້ ມີແຕ່ໃຫ້ລາວເອົາແລ້ວລະ ໝໍນັ້ນ ໂອ້ຍ ເຈົ້າຄືເວົ້າລະ ໝໍນ້ອງກໍວ່າ ວ່າຊິຫ້າມໃສ່ກັນນະ ພໍແລ້ວເນາະ ຫ້າມໃຈມັນຢາກຈະເວົ້ານະພີ່ນ້ອງ ມັນກໍເວົ້າລອງເບິ່ງ ໝໍນີ້ກໍບໍ່ໄດ້ແລ້ວກໍຢ່າ ຕາມໃຈ ຄຸຍກັບລູກກ່ອນ ຍັງວ່າ ຄຸຍເລື່ອງລູກແລ້ວກ່ອນ ນັ້ນແຫຼະເນາະ ແຕ່ວ່າທັງສອງຝ່າຍນີ້ນັ້ນໂອເຄກັນແລ້ວບັດນີ້ເນາະ ໂອເຄ ໂອເຄຢູ່ ຫາລູກ ແບບດິ້ງເນາະ ແບບທາງຄາໃຈເລື່ອງງານແຕ່ງລູກ ລູກມັນຊິຄິດຈັ່ງໃດ ຈັກມັນຊິຄິດວ່າເຮົາເອົາພໍ່ໄປເອົາເມຍເດ້ ຢ້ານພໍ່ບໍ່ເມືອເບິ່ງບໍ່ ຄືຈັ່ງໃດ ຢ້ານວ່າປະຖິ້ມເລີຍ ຄິດຊັ້ນບໍ່ ຍັງບໍ່ໄດ້ຄຸຍກັບລູກ ເຫັນແລ້ວ ລາວໄປເອົາເມຍເດ້ ລາວຊິບໍ່ມາຊ່ອຍເຮົາບໍ່ຈັກ ຄິດຊັ້ນ ບໍ່ໃຫ້ລາວເອົາກ່ອນນະ ຄັນກໍມີ ກໍບໍ່ໄດ້ຄຸຍກັບລູກ ເພິ່ນເຜົາຟາມໄກ່ໃຫ້ບໍ່ ບໍ່ ຄຳເອົາແລ້ວກະຕ້ອງໄປເຮັດນາພຸ້ນອີກເດ້ເນາະ ພີ່ກໍເຮັດຢູ່ແລ້ວວ່າບໍ່? ເຮັດແນ່ ຫຼືວ່າ ບໍ່ ເອົາແລ້ວ ຖາມນາເພິ່ນ ເຂົາເຮັດໄຮ່ຫັ້ນເນາະ ບໍ່ມີບັນຫາ ນານະ ເຮົາບໍ່ມີບັນຫາດອກ ເຮົາເຮັດໄຮ່ຢູ່ພຸ້ນນະ ຫາກທາງນີ້ນະ ເຮັດແນ່ນອນ ທາງນີ້ກໍໄດ້ ເລື່ອງນາ ມັນກໍບໍ່ຫຼາຍດອກ ນາພຸ້ນກໍ ມັນກໍປູກນ້ຳເປົ່ານີ້ ເຮັດກໍງ່າຍຢູ່ ແລ້ວໄວຢູ່ ກໍພູດຄຸຍກັບລູກເຕົ້າໃຫ້ເຄຍຕົກແຕກໃຫ້ເຂົ້າໃຈຫັ້ນນະເນາະ ມັນກໍໃຫຍ່ເບິດແຫຼະຄອບຄົວ ຄືວ່າຫັ້ນນະ ຖາມໝໍນ້ອຍ ໝໍເອື້ອຍຢູ່ພຸ້ນກໍເອົາໂລດແຫຼະ ແລ້ວແຕ່ເອົາມື້ໃດກໍໄດ້ ຕັ້ງແຕ່ຜູກແຂນປີນີ້ເຮົາບໍ່ໄດ້ເມືອນະ ຢາກວ່າຢາກຂໍໄປກັນກໍແລ້ວແຕ່ນະ ໝໍເອື້ອຍ ປີໜ້າເຮົາເມືອ ຊິຖ້າປີໜ້າ ຢ້ານວ່າບໍ່ໄດ້ ຄືຫຶງເດ້ຕິ ແລ້ວຖາມເພິ່ນກໍໄດ້ບໍ່ ເພິ່ນຮອດປີໜ້າ ຈັກໄດ້ເນາະ ເວົ້າຫຼັງໄມແລ້ວຕົວນີ້ ໄດ້ບໍ່ຊະ? ເວົ້າຫຼັງໄມແລ້ວ ໄດ້ບໍ່ໄດ້ກໍເວົ້າໜ້າໄມມັນ. ໂອ້ ຫາໃຈກໍປີນີ້ເນາະ ກໍບໍ່ຄິດຈະລຸກເຮັດຫຍັງ ເດືອນ 4 ເນາະ. ຫາໃຈບໍ່ ເດືອນ 4 ພຸ້ນເດ້ ຫາໃຈນີ້. ປານນັ້ນວ່າຊິເວົ້າຫຼັງໄມ ເຈາະມາເຈາະມາເນາະ. ເດືອນ 4 ນີ້ແຫຼະເນາະ ອີກບໍ່ເຫິງ ກໍນັ້ນກະລອງເບິ່ງ ເດືອນ 4 ນີ້ແຫຼະ. ອີກມື້ສອງມື້ ອີກສອງສາມມື້ຮອດແລ້ວ. ກໍເອົາ ກໍຊິເປັນຫຍັງຢູ່ ກໍຜູກແຂນນ້ອຍກ່ອນເນາະ ຍື່ນນ້ຳລາດນີ້ແຫຼະກ່ອນ ເຮັດໄດ້ຊັ້ນ. ໄດ້ຢູ່ແລ້ວວ່າທາງຜູ້ສາວອະ ບໍ່ມີບັນຫາດອກ. ຜູກແຂນນ້ອຍກັນ ແລ້ວກໍແລ້ວແຕ່ເຮົາຄຸຍກັນຫັ້ນແຫຼະເນາະ. ທີແລກວ່າຄຳໂອນບໍ່ໄດ້ກໍຂໍກ່ອນ ແລະປີໜ້າຈັ່ງແຕ່ງ ເວົ້າຊີ້ນະ. ແຕ່ກໍຍັງບໍ່ໄດ້ເວົ້າເລື່ອງຫາມື້ຫາວັນດອກ. ເອົາ ເຈົ້າວ່າ ຢ້ານວ່າຍາກຫັ້ນນະ ຢ້ານວ່າຍາກ ກໍເລີຍວ່າ ຢ້ານວ່າບໍ່ໄດ້ ຢ້ານວ່າຢາກມາຢູ່ ຢ້ານຢາກມາປະຈຳຈັ່ງຊີ້ນະ. ໄປໆມາໆ ເນາະ. ຄືຊິໄດ້ນີ້ ໄດ້ໄປມາ ມາກົດມັນນີ້ ເອີຍ ເຂົານອນນຳກັນແລ້ວ ເຂົາໝູ່ບໍ່ເຊື່ອເນາະ. ແຕ່ກໍມາຕອນເຊົ້າ ຄ່ຳເປັນເມືອແຫຼະ. ໝູ່ ໂອ້ຍ ນີ້ແຫຼະລຸງ ມາເຮັດນາຫຼາຍທົ່ງກັນເດີປີນີ້ ພໍໄດ້ຂາຍເຂົ້າ ທັງຂະຫຼອງລູກແດ່ ທັງຂະຫຼອງຕົວເອງ. ວ່າຊັ້ນໄດ໋ ວ່າຊິ ໂຕນີ້ນາພຸ້ນ ເມຍກໍຊິເຮັດດອກພຸ້ນ ແມ່ສາວ່າຊິເຮັດປີນີ້ ຊິໄປເວົ້ານຳເພິ່ນຢູ່ ເບິ່ງແຮງນີ້ນະ ຍັງບໍ່ໄດ້ສ່ຳໃດ. ເບິ່ງຕົວເອງນີ້ແຫຼະ ເຖົ້າແລ້ວພາກັນບືນໃສ່ ສອງຄົນກໍຢູ່ເນາະ ໄດ້ສ່ຳນີ້ ແຕ່ບໍ່ເຖິງບໍ່ເຖົ້າເນາະ. ໄດ້ຢູ່ກໍໄດ້. 60 70 ຍັງໜຸ່ມຢູ່ຊຸມື້ນີ້. ຟັງເບິ່ງແລ້ວໄປເລື້ອຍໆແຫຼະ. ເອົາ ມີແຕ່ເຮົາເຄຍທາງຈິດໃຈທາງນີ້ກ່ອນບັດນີ້ເນາະ ເລື່ອງຂະນົງຂະດອງກ່ອນບັດນີ້ເນາະ ຫຼືວ່າມື້ຂໍມື້ໄຫວ້ ດີເນາະ. ຕິດຕາມເບິ່ງນຳກັນພີ່ນ້ອງ. ຈະຄ່ຳ ຫາແລ້ວບໍ່? ໄກ. ເອົາ ມື້ເຊົ້ານີ້ກໍຖາມຍ່າຢູ່ ແລ້ວຍ່າຂະຫຼອກຂະລອງຕຽມໄວ້ແລ້ວບໍ່ວະ? ກໍແລ້ວແຫຼະລາວນະເນາະ. ໂອ້ຍລາວ ເຂົາແມ່ມາດິນຢູ່ເຮືອນຫັ້ນຢູ່ມື້ເຊົ້ານີ້. ເວົ້າຢອກເພິ່ນແຫຼະ ມາຕິ ໄດ້ໃສ່ສິ້ນໃໝ່ອີກແລ້ວລະ ກິນຫຍັງກໍໃສ່ແລ້ວອະ. ເອົາມືເຮັດວຽກຢູ່ເຮືອນນີ້ ເພິ່ນວ່າ ເຂົາບໍ່ມີຫຍັງນະ ມາເດີ ເພິ່ນວ່າ ມືເຮັດບຸນນຳເຮືອນເດ້ ເຮັດງານ ມີວຽກວ່າຊິແປງນອກຢູ່ວະ ເພິ່ນ ລາວເຫັນຄຸຍໂທລະສັບບໍ່ຢາ ຄຸຍກັບຜູ້ເກົ່າລາວວ່າ. ຢູ່ແຕ່ເຮືອນເດ້ ມາພີ້ຍັງບໍ່ຢາບໍ່? ເດັກນ້ອຍຍັງບໍ່ທັນອັນນັ້ນບໍ່ ຕົວນີ້ແຫຼະ ເຫັນໂທມາ. ໂທມາບໍ່? ຢາກໄປເນາະ. ລູກສາວໂທນຳ. ສຽງມາແລ້ວ. ສວຍແລ້ວ. ເນາະ ເອົາ ກະນັ້ນແຫຼະພີ່ນ້ອງເອີຍ ຕາມເບິ່ງນຳກັນ ຕາມໄປເລື້ອຍໆ ແຕ່ຊິມື້ໃດວັນໃດບາດນີ້ເນາະ ຫາມື້ຂອງມື້ດີມື້ງາມ. ພັກທ່ຽງໄດ້ກິນເຂົ້າກິນນ້ຳໄດ້ນີ້ເນາະ. ທ່ຽງແລ້ວ. ໂອ້ຍ ຊິບໍ່ພາກັນກິນເຂົ້າ ເຂົ້າກິນນ້ຳກ່ອນເນາະ ແລ້ວຈັ່ງ ຄົນຮ້ອນແລ້ວພາກັນມາສັບມັນເຂົາ. ພໍ່ແມ່ກໍບໍ່ໄດ້ຄຸຍກັບລາວເດ້. ແມ່ບອກຄ່າວໆນຳລາວຢູ່ມື້ເຊົ້າ ລາວກໍບໍ່ມີຫຍັງດອກ. ບໍ່ໄດ້ຄຸຍກັບລາວ ບໍ່ໄດ້ໃຫ້ລາວຫຍຸ້ງຍາກນຳດອກ ມັນຫຍັງກະ ມາຫຼິ້ນເອົານີ້ກິນນີ້ແລ້ວມື້ເຊົ້ານີ້ກະ. ລາວຍັງໃຫ້ເອົາເລີຍເນາະ ໃຫ້ເອົາໄວ້ແລ້ວ. ແລ້ວຜູ້ອື່ນ ບໍ່ກ້າເວົ້າໄດ໋. ຜູ້ອື່ນເວົ້າຢູ່ ເອື້ອຍນ້ອງທັງ ບໍ່ກ້າເວົ້າ ໃຜກໍວ່າໃຫ້ເອົາ ຢາກຂໍແຕ່ບໍ່ກ້າເວົ້ານຳເອື້ອຍນຳນ້ອງ ຈັກຊິເວົ້າຈັ່ງໃດ ໃຫ້ທາງນີ້ເອີຍ ບໍ່ກ້າເອີຍແລ້ວ ບໍ່ກ້າເວົ້ານຳເອື້ອຍນຳນ້ອງພຸ້ນນະ. ບໍ່ກ້າເວົ້າ ໄປໄດ້ນະ ລືມນະ ກ້າໄປ ຊິໄປເວົ້າແນວໃດ ເພິ່ນບໍ່ກ້າໄປເວົ້ານຳເອື້ອຍນຳນ້ອງວະ. ຍ່າບໍ່ ຍ່າບໍ່ກ້າເວົ້າ. ເອົາ ກໍເວົ້າແດ່ເນາະ ໄດ້ຊະວ່າ ມີແຕ່ ບໍ່ກ້າເວົ້ານຳແມ່ໃຊ່ບໍ່ ນີ້ໄດ໋. ມີແຕ່ຜູ້ສາວໄດ້ຫາວ່າ ຫາມື້ໃດຈັ່ງໄປບອກວ່າ. ທາງນັ້ນກໍໄດ້ຈ້ະເນາະ. ມີແຕ່ຜູ້ສາວໄດ້ຫາເນາະ ຫາມື້ ເອົາ ກໍທາງນີ້ຫາ ແບບວ່າທາງນີ້ຫາແລ້ວໃຫ້ທາງນີ້ໄປເວົ້າເອງຫັ້ນນະ ທາງນີ້ໄປບອກທາງນັ້ນເອງເດ້ ເພິ່ນວ່າ ບໍ່ກ້າເວົ້າ. ໄດ້ຢູ່ ມັນຮອດມື້ນີ້ກໍຈຳເປັນແລ້ວ. ເນາະ ເອົາ ແບບນັ້ນແຫຼະຊະເນາະ. ລຸ້ນໄປອີກຈັກມື້ ນຳກັນພີ່ນ້ອງເອີຍເນາະ ເລື່ອງຄູ່ຮັກຄູ່ແພງ. ອັນນີ້ມາລຸ້ນມື້ຂໍບັດນີ້ເດ້. ລຸ້ນມື້ຂໍມື້ຂະດອງນຳກັນອີກໄດ໋ບາດນີ້. ມື້ນີ້ເຮົາມາເປີດໂຕນຳກັນເນາະ ຖືວ່າຈະເປັນພີ່ສະໃພ້ຄົນທີສອງ. ບ້ານເຮົາກໍເອີ້ນພີ່ນາງແຫຼະເນາະ ເອີ້ນພີ່ນາງຄົນທີສອງ ມານີ້ແຫຼະພີ່ນ້ອງ ເປັນຄົນບ້ານດຽວກັນເນາະ ບໍ່ແມ່ນຄົນຕ່າງບ້ານຕ່າງເມືອງດອກພີ່ນ້ອງ ເປັນຄົນບ້ານດຽວກັນ ໄລ່ມາກໍເປັນພີ່ນ້ອງກັນອີກຊ້ຳ ແມ່ນບໍ່? ຮ້າຍ ຮ້າຍ ຮ້າຍສຳບາຍ ຮ້າຍກັນ ພີ່ນ້ອງກັນແນ່ຕິ ພີ່ນ້ອງກັນ ຮ້າຍກັນເນາະ. ທາງຜູ້ເອົາສາວເພິ່ນກໍຍັງຢາກເຂີນໆກັນຢູ່ເດ້ເນາະ. ຍັງເຂີນໆກັນຢູ່ເນາະ ມີແຕ່ ເຄີຍຈ້ອງໜ້າກັນຢູ່ບໍ່ນີ້? ບໍ່ກ້າ ຈ້ອງໃຫ້ເປີດອອກມາດຽວຍັງໄປນະ. ແມ່ເປີດໜ້າເພິ່ນແນມເບິ່ງຫຼົບໄປ ບໍ່ກ້າຈ້ອງໜ້າ. ເພິ່ນຈະແນມແບບຫຼົບສາຍຕາບໍ່? ບໍ່ຫຼົບໄດ້ເພິ່ນ ບໍ່ຫຼົບ ດຽວເບິ່ງທີ່ນັ້ນ ດຽວໄດ້ຢູ່ ແຕ່ເພິ່ນຫຼົບ. ສາວເຂີນ ເຂີນກວ່າເນາະ ວ່າບໍ່ເຂີນປານໃດແລ້ວ. ມັນແກ່ໂຕແລ້ວເນາະ ດື້ມັນດ້ານແລ້ວເນາະ. ສາວຍັງນ້ອຍເນາະ ອາຍ ນ້ອຍ ສາວນ້ອຍອາຍ ເອົາເດ້ ຊາຍເຖົ້າເດ້ ລືມອາຍເດ້. ໂອ້ຍເນາະ ເອົາ ຕາມນັ້ນແຫຼະຊະເນາະ ມີແຕ່ວ່າໃຫ້ທາງເພິ່ນເຮັດວຽກເຮັດງານຕໍ່ພີ່ນ້ອງເອີຍ ດຽວເຮົາກໍຕິດຕາມເບິ່ງນຳກັນເນາະ ເຮົາກໍຊິໄດ້ເດີນທາງກ່ອນບັດນີ້. ພຸ້ນແຫຼະ ນີ້ກໍພາຄອບຄົວໄປທ່ຽວກ່ອນ ວ່າມື້ອື່ນກໍຊິໄປເຮັດວຽກເຮັດງານແລ້ວພີ່ນ້ອງ ເຈີກັນຢູ່ພຸ້ນລະຄືເກົ່າ. ເປັນແນວອີກບໍ່? ທາງຜູ້ສາວຄືເກົ່າ ຄັກເນາະ ທາງຜູ້ສາວກໍໄດ້ ບໍ່ແມ່ນວ່າ ໂອ້ຍ ເວລາຕອນເອົາຄືບໍ່ແມ່ນແບບນີ້ແດ່ ເບິ່ງບໍ່ກັນຄັກ ເບິ່ງບໍ່ຄັກ. ແມ່ນແຫຼະ ຕ້ອງໄດ້ເຄຍກັນເອງແລ້ວເນາະ ເຄຍກັນເອງແລ້ວກ່ອນຊິອັນນີ້ກະ ຄົບຫາຄູ່ໃຈກັນດີໆ ຄືເວົ້າຫັ້ນແຫຼະ ກ່ອນຊິອັນນີ້ ວ່າເປັນຈັ່ງໃດເນາະ ນິໄສໃຈຄໍ. ຄິດວ່າຊິບໍ່ໄດ້ແນ່ນະ ຄິດວ່າຊິບໍ່ເປີດໃຈງ່າຍແລ້ວນີ້ກໍໄດ້ ຈັກໄປພໍ້ໄວ້ໃດແລ້ວ. ເປັນເລື່ອງ ຄັນຊິເວົ້າເປັນ ຂໍໃຫ້ເປັນເລື່ອງປົກກະຕິຊະເນາະ ເປັນເລື່ອງຂອງທຳມະຊາດ. ມັນເຖິງເວລາແລ້ວວະ. ຄິດວ່າເລີກກັນໄປແລ້ວກະ ຄິດວ່າຊິບໍ່ຄົບ ຊິບໍ່ຄຸຍກັບໃຜອີກນະວະ ຊິບໍ່ຄຸຍກັນ ຊິບໍ່ເປີດໃຈງ່າຍ 2-3 ປີກ່ອນເນາະ ພໍ 2-3 ເດືອນ. ຖ້າຢູ່ເນາະ ຖ້າຢູ່ ເຮັດຢູ່ ຜ່ານມາເປັນປີ ບໍ່ເຄີຍຄຸຍ ບໍ່ເຄີຍຫຼິ້ນໃຜ. ທາງນີ້ກໍປີປາຍແລ້ວເນາະ ລາວກໍເຄີຍຫຼິ້ນເຄີຍຄຸຍ ໝູ່ມາເວົ້າໃສ່ ໃສ່ຜູ້ສາວ ສາວນ້ອຍ ໃສ່ຫົວຈັ່ງໃດ ສາວນ້ອຍ ແກງຫົວ ມີເງິນ ວ່າມັນບໍ່ຖືກຜູ້ມັກ ກໍວ່າ ມີບໍ່ມີຊອມເບິ່ງ ບັດຜູ້ມັກ ມັນບໍ່ແມ່ນສາຍແໜ້ນເນາະ. ແມ່ນ ກໍຫຼາຍຄົນຢູ່ ຜູ້ຢາກໄດ້ກໍ ຄືມັນບໍ່ຢາກ ມັນບໍ່ພ້ອມນະ ຈິດໃຈຄືບໍ່ ທາງລຸງນີ້ກໍຄຽດໆ ແລ້ວກໍສະເໜ່ແຮງເນາະ ຜູ້ສາວຍາດກັນເບິດຄື. ໂອ້ ຜູ້ສາວແຮ່ງຢາກແຕ່ງເອົາໄດ້ນະ ຜູ້ສາວຢາກແຕ່ງເດ້ນີ້ເນາະ ຜູ້ສາວຢາກແຕ່ງເອົາເພິ່ນວ່າ. ມີຫຼາຍຄົນຢູ່ເດ້ເນາະ ສາວໃໝ່ໆ ເຂົາວ່າຄຳໄດ້ຜູ້ນີ້ເຂົາຊິແຕ່ງເອົາ ເຂົາວ່າ. ແມ່ນລະບໍ່ເຮີ້ຍວ່າ ເວົ້າ 50 ລ້ານບໍ່ເນາະວ່າ ເອົາໝູ່ເວົ້າສູ່ຟັງ ຈັກແມ່ນບໍ່ແມ່ນ. ແມ່ນເນາະ ປຽບທຽບກັນເນາະ ຫາຍາກຢູ່ແລ້ວ ເພາະວ່າແລ້ວເນາະ ຄົນບໍ່ໄດ້ສູບຢອກສູບຢາ ເຮັດວຽກຢ່າງດຽວ. ເຮັດວຽກໄດ້ຫຼາຍຢ່າງເນາະ ປະສົບການຫຼາຍຢ່າງຫຼາຍແນວ ກໍກ່ຽວກັບງານປູນນີ້ກໍແມ່ນເບິດເລີຍແຫຼະ ເຮືອນບໍ່ຊຽງນີ້ພີ່ນ້ອງ ແມ່ນເບິດເລີຍ ເຮັດໄດ້ຕັ້ງແຕ່ເລີ່ມກຳແພງ ເລີ່ມແມ່ນເບິດແຫຼະເຮືອນຊານ. ເອົາຊະເນາະ ມື້ນີ້ຄືຊິມີພະຍາດໄດ້ລະ ເປີດໂຕໄດ້ ຕາມນັ້ນແຫຼະຊະເນາະ. ປິດແລ້ວ ປິດ ເປີດໂຕແລ້ວກໍປິດຊະເນາະ. ປິດແລ້ວເນາະ ເປີດໂຕແລ້ວກໍປິດກ່ອນເນາະ ແລ້ວກໍມາຈັ່ງວ່າກັນ ມາລຸ້ນນຳກັນ ອັນຫຍັງເກາະ ຄ່າສິນສອດ. ມື້ງາມຍາມດີບໍ່? ມື້ງາມ ມື້ດີມື້ງາມເນາະ ຂໍກັນມື້ໃດ ຂໍມື້ໃດ ໄປຄຸຍນຳກັນ. ໂອ້ຍ ເວົ້າແລ້ວກໍຢາກເບິ່ງໂຕນັ້ນອີກຢູ່ເດ້ພີ່ນ້ອງເນາະ. ເອົາ ສາວເນາະ ເດີນທາງກ່ອນບາດນີ້ເດີ ເພາະວ່າອັນ ເດີນທາງປອດໄພ ທ່ຽວມ່ວນຊະ ພາວໄປກ່ອນ ແຕ່ມັນຄ່ຳຫັ້ນນະ ຊິພາວມາອີກແດ່. ຊະເນາະ ມີແຕ່ນັ້ນແຫຼະພີ່ນ້ອງເອີຍ ວ່າກັນເນາະ. ບໍ່ໄດ້ຊື້ຫຍັງມາຝາກຊ້ຳ. ໂອ້ຍ ຢ້ານເນາະ ໂອ້ຍເນາະ ອອກມາແຕ່ເຮືອນພີ່ນ້ອງເອີຍ. ມ່ວນຊະ ໄປກັນ ໄປນຳ ໄປ ມີໂອກາດຈັ່ງໄປທ່ຽວນຳກັນເນາະ ວ່ານຳກັນຫັ້ນແຫຼະ. ໄປໝົກ ຄືມັນຕໍ່ເຮົາບັດນີ້ເນາະ. ໂອ້ຍ ໃຄດອກ ອາກາດລົມເຢັນເນາະ. ເອົາ ນັ່ງຄົນລະຂ້າງແລ້ວເນາະ ຈະໄດ້ ຫັນໜ້າໃສ່ກັນແລ້ວ ສ່ອງໜ້າຜູ້ສາວແລ້ວ ນັ່ງຄັກເທົ່ານີ້ ຫຼັງປິ່ນທີ່ນະ ພີ່ນ້ອຍກໍບໍ່ເຫັນ ປິ່ນໜ້າໃສ່ກັນເລີຍເນາະ. ວ້າວ ມອງກໍມອງແຕ່ຜ້າຄຸມເດ້ເນາະ. ມັນກໍມັນຫົວບໍ່ໃຫຍ່ ມັນຫົວນ້ອຍ. ໝົກກິນກໍຊິແຊບແລ້ວ. ເນາະ ໂອ້ ໄປຊະເນາະ ເຮົາມີ ໂອ້ ມຶນຕີນແລ້ວນະ ຍ່າງຊິລົ້ມເລີຍນີ້ ລຸກຂຶ້ນມາ ມັນຫຶງເດ້ເນາະ. ໄປຊະເຮົາເນາະ ມີແຕ່ວ່າກໍຊິໄດ້ຂໍໂຕເດີນທາງກ່ອນເນາະ ມື້ນີ້ມາຕາມນັດໝາຍວັນເວລາທີ່ແຈ້ງພີ່ແຈ້ງນ້ອງມື້ວານນີ້ພີ່ນ້ອງເນາະ ເວົ້າເລື່ອງຄວາມຮັກຄວາມແພງ ອັນນີ້ກັບພີ່ນ້ອງເນາະ ມັນກໍມີຫຼາຍເລື່ອງຫຼາຍລາວ ແຕ່ມື້ນີ້ກໍເອົາຄວາມຮັກຄວາມແພງເນາະ ເພາະວ່າຕ່າງຄົນຕ່າງອາຍຸກໍນີ້ແຫຼະພີ່ນ້ອງ ຍັງປະມານຫຼັກສີ່ຢູ່ເນາະ ກໍບໍ່ຕິອັນນີ້ພີ່ນ້ອງເນາະ. ເອົາ ຖືວ່າເປັນມື້ສາຍແນນມາຮອດຈອດເຖິງແລ້ວລະພີ່ນ້ອງເນາະ. ເອົາ ຕິດຕາມລຸ້ນນຳກັນອີກຕໍ່ໄປ ເລື່ອງມື້ຫຍັງກໍ ມື້ສູ່ຂໍ ມື້ຫຍັງພຸ້ນແຫຼະພີ່ນ້ອງເນາະ ວ່າຈັ່ງຊົມນຳກັນ. ແຕ່ຕອນນີ້ລາພີ່ລານ້ອງໄປກ່ອນ ຂອບໃຈຫຼາຍໆເດີພີ່ນ້ອງເດີເນາະ ຢູ່ໃນ ແລະ ກໍຕ່າງປະເທດເນາະພີ່ນ້ອງເນາະ ທີ່ຕິດຕາມ ແລະ ກໍຮັບຊົມເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ໄປເນາະ ບາຍບາຍພີ່ນ້ອງເອີຍ ສຸກສັນວັນວາເລນທາຍເນາະ ຢູ່ດີມີແຮງລ່ຳລວຍເບິດສູ່ຄູ່ສູ່ຄົນເດີ.